ກະທັກທາຍສະບາຍດີພີ່ນ້ອງ, ມື້ນີ້ເຮົາກະຊິມາຊື້ປາ ເຂົາເຈົ້າມາຂາຍເນາະ, ປານ້ຳຊີລະນອງ ກະຄືປາເພຍພີ່ນ້ອງ, ກຳລັງເອົາອອກເກັດມັນເນາະພີ່ນ້ອງເນາະ. ຂ້ອຍຊື້ປະມານ 2 ກິໂລ 2 ໂລ 2 ພີ່ນ້ອງເອີຍ, ກະໂລໜຶ່ງ 60,000 ກີບພີ່ນ້ອງ, ກະຄືເຂົາເຈົ້າຂາຍແຕ່ 2 ໂລ 2 ກຳ ເຂົາເຈົ້າຕັດອອກເນາະພີ່ນ້ອງເນາະ. ໄດ້ແຕ່ຈ່າຍເປັນເງິນກະຄື 120,000 ພີ່ນ້ອງເອີຍ, ໂລ 60,000 ກີບ ກະພໍໄດ້ກິນເດີພີ່ນ້ອງເດີ. ສຳລັບຂ້ອຍເປັນຄົນມີເງິນງົບໜ້ອຍເນາະ, ຄັນວ່າຊື້ຢູ່ໃນເມືອງກະປາສ່ຳນີ້ ໂອ້ ບໍ່ແມ່ນ ປະມານ 200,000 ນະພີ່ນ້ອງເອີຍ, ໂລລະແສນເນາະ. ປາເພຍກະເຂົາເອົາມາໃໝ່ໆ ພີ່ນ້ອງເອີຍເນາະ, ປາກະສຸດຍອດໃຫຍ່ເລີຍພີ່ນ້ອງເອີຍ. ຂ້ອຍກະພັກລາບໄດ້ ບໍ່ໄດ້ກິນກ້ອຍເນາະ, ເພາະວ່າຢາກກິນກ້ອຍ ແຕ່ບໍ່ມີໝາກນອກໝາກນາວພີ່ນ້ອງເອີຍເນາະ. ມີແຕ່ພາເມຍພັກລາບ, ພາເມຍ ເວົ້າກັບເມຍວ່າພັກລາບບໍ່ ພັກລາບເນາະ, ກິນຢູ່ເຮືອນແມ່ເຖົ້າເດີພີ່ນ້ອງເອີຍ. ເຮັດເລົ້າເຂົ້າຊ່ອຍແມ່ເຖົ້າພໍ່ເຖົ້າ. ຂ້ອຍກະເປັນລູກເຂີຍນີ້ລະພີ່ນ້ອງເອີຍ, ແລ້ວກະຊື້ປາ ຊື້ປາປະມານ 2 ກິໂລ 2 ກິໂລ 2 ກຳ ໄດ້ກິນຫຼາຍເລີຍ. ຫຼັງຈາກນັ້ນກະໄດ້ກິນລາບແລ້ວ, ບັດນີ້ກິນເຂົ້າແລ້ວພີ່ນ້ອງ. ນີ້ໜ້າຕາເປັນແບບນີ້ ລາບປາເພຍພີ່ນ້ອງ, ກະຄືຂອງແກ້ມກະຄືໝາກຍອດຫິນມະພານເນາະ, ມ່ວງຫິນມະພານ ແລ້ວກະຍອດໝາກເຜັດ. ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພ. ຫຼັງຈາກນັ້ນກະມີໄຂ່ພີ່ນ້ອງ, ຂີ້ປາ ໄຂ່ປາ ກິນກັບແມ່ເຖົ້າພໍ່ເຖົ້າ, ກະເຂົາເຈົ້າໄປເອົາໄປເປົ່າ ເຂົາເຈົ້າເປັນໄຂ່ແລ້ວພີ່ນ້ອງ, ກິນກັບສາມແມ່ເຖົ້າກັບພໍ່ເຖົ້າ. ນີ້ກະຄືແມ່ເຖົ້າຍິນໃຫ້ຈັກຈອກລ້າງຄໍພີ່ນ້ອງ. ນີ້ ໂອ້.